ຕ້ອນຮັບທຸກທ່ານເຂົ້າຮ່ວມກອງປະຊຸມປະຈຳປີຂອງພະແນກສາທາລະນະສຸກແຂວງວຽງຈັນ. ດັ່ງທີ່ພວກເຮົາຮູ້ກັນແລ້ວວ່າ ປີ 2014 ເປັນປີທີ່ພວກເຮົາຍາດເອົາຜົນງານທີ່ພົ້ນເດັ່ນຫຼາຍດ້ານ. ໃນນັ້ນ ວຽກງານສາມສ້າງເປັນວຽກງານໜຶ່ງທີ່ມີຜົນງານ ແລະ ຜົນສຳເລັດທີ່ໜ້າເພິ່ງພໍໃຈພໍສົມຄວນ. ໂດຍປະຕິບັດຕາມມະຕິ 03 ຂອງກົມການເມືອງສູນກາງພັກ ລົງວັນທີ 15 ເດືອນ 2 2012 ວ່າດ້ວຍການສ້າງແຂວງເປັນຫົວໜ່ວຍຍຸດທະສາດ, ສ້າງເມືອງເປັນຫົວໜ່ວຍເຂັ້ມແຂງຮອບດ້ານ ແລະ ສ້າງບ້ານເປັນຫົວໜ່ວຍພັດທະນາ. ຄຳສັ່ງແນະນຳຂອງລັດຖະມົນຕີກະຊວງສາທາລະນະສຸກ ເລກທີ 1417 ລົງວັນທີ 2 ເດືອນ 8 2012, ຄຳສັ່ງແນະນຳຂອງທ່ານເຈົ້າແຂວງແຂວງວຽງຈັນ ເລກທີ 12 ລົງວັນທີ 23 ເດືອນ 7 ປີ 2012 ກ່ຽວກັບການຈັດຕັ້ງປະຕິບັດວຽກງານສາມສ້າງຢູ່ແຂວງວຽງຈັນ. ການຈັດຕັ້ງປະຕິບັດວຽກງານສາມສ້າງຢູ່ແຂວງວຽງຈັນປີ 2014 ມີສອງເມືອງ, ສາມສຸກສາລາ ແລະ ສີ່ບ້ານ ຄື ເມືອງວັງວຽງມີສອງບ້ານ ຄື ບ້ານໂພນຄຳ ຂຶ້ນກັບເຂດປົກຄຸມຂອງສຸກສາລານາມ່ວງ, ບ້ານຊ່ວງ ຂຶ້ນກັບເຂດປົກຄຸມຂອງສຸກສາລາຫີນອ່ອນ. ເມືອງໝື່ນມີສອງບ້ານ ຄື ບ້ານວັງ ແລະ ບ້ານນ້ຳຮີ້ ຂຶ້ນກັບເຂດປົກຄຸມຂອງສຸກສາລາບ້ານວັງ. ຜົນງານທີ່ພົ້ນເດັ່ນໃນຂະບວນການປະຕິບັດວຽກງານສາມສ້າງ ແມ່ນມີຫຼາຍດ້ານ ເຊັ່ນ ການພັດທະນາບຸກຄະລາກອນ ເປັນຕົ້ນແມ່ນການຈັດສັນພະນັກງານໄປຮັບໜ້າທີ່ຢູ່ຂັ້ນເມືອງ, ຂັ້ນສຸກສາລາ, ຂັ້ນບ້ານ, ເຊິ່ງມີພະນັກງານເພີ່ມຂຶ້ນຢູ່ຂັ້ນສຸກສາລາ ຈາກສອງຫາສາມຄົນໃນເມື່ອກ່ອນ ເປັນຫົກຫາເຈັດຄົນໃນປັດຈຸບັນ ແລະ ມີພະນັກງານທີ່ຮຽນຈົບຈາກຫຼາຍວິຊາແຕກຕ່າງກັນ ເຊັ່ນ ພະຍາບານ, ພະຍາບານຜະດຸງຄັນ, ແພດທົ່ວໄປ ແລະ ການຢາ. ພິເສດແມ່ນພະນັກງານລະດັບປະລິນຍາຕີ ໄດ້ຈັດສັນໄປປະຈຳຢູ່ຂັ້ນສຸກສາລາ. ດ້ານການປັບປຸງພື້ນຖານໂຄງລ່າງກໍໄດ້ມີການປັບປຸງ ແລະ ພັດທະນາໃຫ້ແທດເໝາະກັບສະພາບຄວາມຮຽກຮ້ອງຕ້ອງການ ແລະ ຄວາມເປັນຈິງ, ເຊິ່ງແມ່ນການກໍ່ສ້າງອາຄານຫຼັງໃໝ່ຢູ່ສຸກສາລາບ້ານວັງ, ການຕໍ່ເຕີມສຸກສາລານາມ່ວງ ແລະ ການກໍ່ສ້າງເຮືອນພັກພະນັກງານຢູ່ສຸກສາລາຫີນອ່ອນ. ຫ້ອງເກີດລູກ, ຕຽງເກີດລູກ ແລະ ອຸປະກອນການແພດ ກໍໄດ້ຮັບການຕອບສະໜອງໃຫ້ແກ່ສຸກສາລາສາມສ້າງ. ການປັບປຸງລະບົບການບໍລິຫານ ເປັນຕົ້ນແມ່ນການສ້າງສຸກສາລາຕົວແບບດ້ານວິໄນແຜນການ, ດ້ານວິໄນການເງິນ, ການປະຕິບັດວຽກງານ 5 ສ ແລະ ອື່ນໆ ກໍໄດ້ປະຕິບັດໄປພ້ອມໆກັນ. ມີການສະໜອງສິ່ງອຳນວຍຄວາມສະດວກໃຫ້ຂັ້ນສຸກສາລາ ແລະ ຂັ້ນບ້ານ ເປັນຕົ້ນແມ່ນຄອມພິວເຕີ, ເຄື່ອງສຽງ ແລະ ພາຫະນະຈຳນວນໜຶ່ງ. ໃຫ້ການບໍລິການໂດຍບໍ່ເສຍຄ່າສຳລັບເດັກນ້ອຍລຸ່ມ 5 ປີ ແລະ ແມ່ຍິງຖືພາຂອງບ້ານສາມສ້າງ. ໃນປັດຈຸບັນ ສີ່ບ້ານສາມສ້າງຂອງແຂວງວຽງຈັນ ກໍໄດ້ປະກາດເປັນບ້ານແບບຢ່າງທາງດ້ານສາທາລະນະສຸກ ແລະ ກໍຍາດໄດ້ຜົນງານຫຼາຍດ້ານ, ໂດຍສະເພາະແມ່ນການຂຶ້ນທະບຽນແມ່ມານພາຍໃນບ້ານ, ການເກັບກຳຂໍ້ມູນປະຊາກອນ, ການເກັບກຳ ແລະ ລາຍງານຂໍ້ມູນການເກີດການຕາຍຂອງບ້ານໃນແຕ່ລະເດືອນໃຫ້ສຸກສາລາເປັນປົກກະຕິ. ມີການຊຸກຍູ້ໃຫ້ ອສບ ບ້ານສາມສ້າງ ໃຫ້ເຮັດໜ້າທີ່ວຽກງານຂອງບ້ານ ເປັນງົບປະມານຂອງລັດ ບ້ານລະ 200,000 ກີບຕໍ່ເດືອນ ແລະ ນະໂຍບາຍດ້ານການປິ່ນປົວໃຫ້ ອສບ ອີກດ້ວຍ. ມີການສະໜອງນ້ຳ ແລະ ວິດຖ່າຍໃຫ້ປະຊາຊົນຂອງບ້ານສາມສ້າງຢ່າງທົ່ວເຖິງ, ສະໜອງເຄື່ອງສຽງ ແລະ ເຄື່ອງມືເຮັດສຸຂະສຶກສາໃຫ້ບ້ານສາມສ້າງຈຳນວນໜຶ່ງ. ມີການຈັດກຸ່ມສົນທະນາກ່ຽວກັບວຽກງານສຸຂະພາບຂອງແມ່ ແລະ ເດັກຂອງບ້ານທຸກໆເດືອນ. ມີການຈັດກຸ່ມສົນທະນາກ່ຽວກັບວຽກງານສຸຂະພາບຂອງແມ່ ແລະ ເດັກພາຍໃນບ້ານສາມສ້າງເປັນປົກກະຕິ. ການຈັດຕັ້ງປະຕິບັດວຽກງານສາມສ້າງຢູ່ບ້ານສາມສ້າງ ໄດ້ເຮັດໃຫ້ສຸຂະພາບຂອງປະຊາຊົນພາຍໃນບ້ານສາມສ້າງດີຂຶ້ນ. ການປະຕິບັດແນວທາງດ້ານສາທາລະນະສຸກກໍໄດ້ດີຂຶ້ນ, ເຊິ່ງສະແດງອອກໃນການຊົມໃຊ້ສຸກສາລາ, ການເກີດລູກມີແພດຊ່ວຍ, ການປ້ອງກັນພະຍາດ ແລະ ການຮັກສາອະນາໄມຂອງບ້ານໄດ້ດີຂຶ້ນເປັນກ້າວໆ. ສຳລັບວຽກງານສາມສ້າງຢູ່ຂັ້ນສາທາເມືອງ ແມ່ນໄດ້ເອົາໃຈໃສ່ປັບປຸງໂຮງໝໍເມືອງໃຫ້ໄດ້ມາດຕະຖານ ແລະ ກາຍເປັນໂຮງໝໍຊຸມຊົນ ເປັນຕົ້ນແມ່ນປັບປຸງໂຮງໝໍເມືອງວັງວຽງ ໃຫ້ສາມາດລົງໄປຊ່ວຍໂຮງໝໍເມືອງອ້ອມຂ້າງ ເຊິ່ງແມ່ນເມືອງກາສີ ແລະ ເມືອງແມດ. ປັບປຸງໂຮງໝໍເມືອງໝື່ນໃຫ້ສາມາດຮັບຮອງການບໍລິການກວດ ແລະ ປິ່ນປົວພະຍາດໃຫ້ຄົນເຈັບພາຍໃນເມືອງໃຫ້ໄດ້ດີຂຶ້ນ ເປັນຕົ້ນແມ່ນໄດ້ເລັ່ງໃສ່ ແລະ ໄດ້ລົງທຶນໃສ່ການປຸກສ້າງຫ້ອງກວດເຂດນອກ, ປັບປຸງຫ້ອງນອນຄົນເຈັບ ແລະ ຫ້ອງເຮັດວຽກຂອງພະນັກງານແພດໝໍໃຫ້ໄດ້ດີຂຶ້ນ. ປັບປຸງລະບອບແບບແຜນວິທີການເຮັດວຽກ, ລະບົບແຜນການ, ການເງິນ ໃຫ້ເຂັ້ມແຂງຮອບດ້ານ, ປັບປຸງບຸກຄະລາກອນ ແລະ ລະບົບພະຍາບານ, ລະບົບຂອງທ່ານໝໍ ໃຫ້ມີຄວາມເຂັ້ມແຂງ. ສ້າງຄວາມເຂັ້ມແຂງໃຫ້ບັນດາເມືອງ ເປັນຕົ້ນແມ່ນເມືອງສາມຊ້າງ ໂດຍການສະໜອງລົດຮັບສົ່ງຄົນເຈັບ, ລົດຕູ້, ລົດຈັກ, ເຄື່ອງຄອມພິວເຕີ ແລະ ອື່ນໆ ເພື່ອອຳນວຍຄວາມສະດວກໃຫ້ແກ່ຂັ້ນເມືອງເທື່ອລະກ້າວ. ການຈັດຕັ້ງປະຕິບັດວຽກງານສາມສ້າງ ໄດ້ເຮັດໃຫ້ພວກເຮົາມີບົດຮຽນ ແລະ ຜົນງານຫຼາຍດ້ານ, ເຊິ່ງຜົນງານທີ່ພວກເຮົາຍາດມາໄດ້ນັ້ນ ແມ່ນພາຍໃຕ້ຄວາມເອົາໃຈໃສ່ ແລະ ປະຕິບັດໜ້າທີ່ຢ່າງມີຄວາມຮັບຜິດຊອບຂອງພະນັກງານແຕ່ລະຂັ້ນ, ເປັນຕົ້ນແມ່ນຂັ້ນສຸກສາລາ ແລະ ຂັ້ນເມືອງ, ໂດຍການຊີ້ນຳນຳພາຂອງການນຳໃນຂັ້ນແຂວງ ແລະ ຂັ້ນສູນກາງ ແລະ ວິຊາການໃນແຕ່ລະຂັ້ນ ໄດ້ເອົາໃຈໃສ່ສຸມທຶນສຸມຮອນ ແລະ ຄວາມຮູ້ຄວາມສາມາດສະຕິປັນຍາຕໍ່ກັບວຽກງານສາມສ້າງ ຈຶ່ງສາມາດເຮັດໃຫ້ມີຜົນສຳເລັດອັນຈົບງາມ.